ສະບາຍດີທຸກຄົນ, ມື້ນີ້ຊິພາຍ່າງໄປເລາະໃນເມືອງເນາະ. ຄຳວ່າໃນເມືອງໃນກໍລະນີນີ້ກໍຄືເສັ້ນກາງນັ້ນແຫຼະ ເຂດມໍລະດົກ, ຊິໃຫ້ເບິ່ງບັນຍາກາດເນາະ. ອັນນີ້ກໍຈະເປັນຊ່ວງໂລເນາະ, ໂລຊີຊັນ ເຫັນບໍ່? ມັນບໍ່ຄ່ອຍຈະມີແຂກ, ງຽບ. ຄັນງຽບກວ່ານີ້ກໍຜີຫຼອກແລ້ວເດ້ທຸກຄົນ. ກະປົກກະຕິຊ່ວງໂລກໍຈະເປັນແບບນີ້, ແຕ່ມັນກໍບໍ່ໄດ້ງຽບປານນີ້ນະ ປົກກະຕິຫັ້ນນະ. ແຕ່ວ່າປີນີ້ ຖ້າບໍ່ນັບປີໂຄວິດມານະ, ປີນີ້ຖືວ່າໂຫດຮ້າຍສຸດໆ. ກໍເຂົ້າໃຈນະທຸກຄົນ, ມັນມີຫຼາຍກໍລະນີ, ສົງຄາມແດ່, ແລ້ວກໍເງິນເຟີ້, ເສດຖະກິດບໍ່ດີ, ສາຍການບິນຖືກຍົກເລີກ, ປີ້ຍົນກໍຂຶ້ນ, ຄົນກໍບໍ່ຄ່ອຍທ່ຽວແດ່. ເຮົາລອງສັງເກດເບິ່ງ ຫຼາຍທຸລະກິດຢູ່ໃນເມືອງນີ້ ເຂົາເຈົ້າປິດໂຕລົງ ຫຼືວ່າອັນປິດຊົ່ວຄາວຫັ້ນນະ, ກໍເຫັນໃຈເຂົາເຈົ້າຢູ່ ເພາະວ່າຄືວ່າແຫຼະເນາະ, ມັນ ຄັນວ່າອີເປີດ ກໍຕ້ອງໄດ້ຈ້າງພະນັກງານ, ເພາະວ່າບໍ່ມີລາຍໄດ້. ອ້າວ ຈະເອົາເງິນຢູ່ໃສມາຈ້າງເຂົາລະ? ບັດນີ້ກໍຕ້ອງປິດຊົ່ວຄາວກ່ອນ. ນີ້ແຫຼະ ອັນນີ້ຈະເປັນຂໍ້ດີຂໍ້ເສຍຂອງການຫາເງິນກັບອັນແຂກນັກທ່ອງທ່ຽວນະ. ຢູ່ຫຼວງພະບາງກະປະມານ 75% ທຸລະກິດແບບອີງໃສ່ນັກທ່ອງທ່ຽວຢ່າງດຽວນະ. ຊ່ວງໄຮກໍພໍໄດ້ຢູ່, ແຕ່ຊ່ວງໂລນີ້ກໍໂລແທ້ໆເດ້. ຊ່ວງໄຮກໍຈັກເດືອນໜຶ່ງ ກໍປະມານ 4 ເດືອນ 5 ເດືອນ. ຊ່ວງໂລນີ້ມັນຍາວ, ຊ່ວງລະດູຝົນຊີ້ນະ. ເປັນຕາເຫັນໃຈເຂົາເຈົ້າຢູ່. ປີນີ້ສະພາບອາກາດມີຄວາມແປປວນຫຼາຍທຸກຄົນ. ປົກກະຕິຍາມນີ້ມັນບໍ່ແມ່ນລະດູຝົນນະ, ມັນກໍຕົ້ນເດືອນ 5 ໜຶ່ງ, ປົກກະຕິມັນກໍຍັງຮ້ອນ, ຍັງບໍ່ມີຝົນເທື່ອ. ລະດູຝົນຈະມາຊ່ວງກາງເດືອນ 6 ຫຼືວ່າທ້າຍເດືອນ 6, ແຕ່ປີນີ້ມັນມາໄວ. ແລ້ວກໍຊ່ວງໜາວ ໜາວຍາວໆເລີຍນະ, ບໍ່ເຄີຍເປັນແບບນັ້ນ, ແຕ່ວ່າມາປີນີ້ສະພາບອາກາດແປປວນຫຼາຍ. ແຕ່ກີ້ເຂົາເຈົ້າຮູ້ໃນນາມບ້ານເຈັກເນາະ, ແຖວນີ້ເປັນບ້ານເຈັກ ເພາະວ່າມີຄົນເຈັກຄົນຈີນມາຢູ່ຫຼາຍສະໄໝແຕ່ກີ້, ແຕ່ວ່າດຽວນີ້ບໍ່ມີແລ້ວ, ສ່ວນຫຼາຍກໍຈະມີແຕ່ຄົນລາວ ແລ້ວຄົນທ້ອງຖິ່ນສ່ວນຫຼາຍຈະບໍ່ຢູ່ແຖວນີ້ ເພາະວ່າຈະເປັນທຸລະກິດໝົດ, ເຫັນບໍ່? ມີແຕ່ຮ້ານຂາຍເຄື່ອງ, ຮ້ານອາຫານ, ທຸລະກິດໝົດ. ຄົນທ້ອງຖິ່ນເຂົາເຈົ້າຈະປ່ອຍຕຶກໃຫ້ເຊົ່າ ແລ້ວກໍອອກໄປຢູ່ເຂດນອກຫັ້ນນະ. ສະບາຍດີ. ເອົາແຄຣອດເຄັກ ກິນຢູ່ນີ້ເຈົ້າ. ເອົາ God, there's so many choices. ເອົາ ໂດຍ ອັນນີ້ຈະເປັນ Formula B Cafe ເນາະທຸກຄົນ ທີ່ຕັ້ງຢູ່ຖະໜົນສີສະຫວ່າງວົງ ຢູ່ໃນຕົວເມືອງຫຼວງພະບາງເລີຍ. ໜ້າຈະເປັນໜຶ່ງໃນຈຸດໄຮໄລທີ່ສຳຄັນຂອງຫຼວງພະບາງ. ນັກທ່ອງທ່ຽວພາຍໃນ ສ່ວນຫຼາຍຄົນລາວເນາະ ມາຈະຕ້ອງມາເຊັກອິນຢູ່ນີ້ເລີຍ. ສຳລັບອັນນີ້ຄືເນາະ ເຄັກເຂົາເຈົ້ານະ ເປັນເຄັກທີ່ຄ່ອນຂ້າງຈະແຊບ ຖ້າທຽບໃສ່ບ່ອນອື່ນ ແລ້ວກໍການຕົກແຕ່ງພາຍໃນກໍຄ່ອນຂ້າງງາມເນາະ. ອັນນີ້ມັກສະໄຕຂອງເຂົາເຈົ້ານະ. ເຈົ້າຂອງເປັນຄົນລາວ. ຖ້າຜູ້ໃດໄດ້ມາຫຼວງພະບາງກໍລອງເຊັກອິນເບິ່ງເນາະວ່າມັກບໍ່. ເລື່ອງອັນອື່ນເທື່ອບໍ່ຮູ້ ແຕ່ວ່າເຄັກເຂົາແຊບ. ສຳລັບອາຫານ ນັດຍົກໃຫ້ຮ້ານອາຫານຕົວນີ້ເລີຍ, ຊື່ຮ້ານອາຫານມິຕິ ທີ່ຢູ່ກົງກັນຂ້າມກັບ Formula B ເນາະທຸກຄົນ. ຄືເຂົາເຈົ້າໃຫ້ຈານໃຫຍ່ໆ ລະລາຄາກໍຄ່ອນຂ້າງໂອເຄຢູ່. ນັດມັກບັນຍາກາດແບບນີ້ແຮງ ຄືຝົນຕົກ ເພາະວ່າຢູ່ລາວນະມັນຈະຮ້ອນ, ຄັນມັນຮ້ອນມັນກໍຮ້ອນ ຮ້ອນວ່າທັງຮ້ອນທັງອ້າວຫັ້ນນະ. ຄືສົມມຸດວ່າ 35 ອົງສາຊີ້ ຄວາມຮູ້ສຶກໜ້າຈະປະມານ 38 ຫຼືວ່າ 40 ອົງສາ ເພາະວ່າມັນອົບອ້າວຫັ້ນນະ. ແຕ່ວ່າຄັນຝົນຕົກຈັ່ງຊີ້ມັນກໍເຢັນລົງ ເປັນຕານອນ. ອັນນີ້ກໍຈະເປັນຫໍພະບາງທຸກຄົນ, ຫໍພະບາງທີ່ຢູ່ໃນອັນພະລາຊະວັງ. ອົງພະບາງເພິ່ນຊິເກັບໄວ້ໃນນີ້ເລີຍ, ຄືປີໜຶ່ງປະມານວັນທີ 16 ຫຼືວ່າ 17 ຫຼັງຈາກບຸນປີໃໝ່ລາວ ເພິ່ນກໍຈະເອົາພະບາງລົງມາໄປວັດໃໝ່ເນາະ, ເອົາໄວ້ວັດໃໝ່ ແລ້ວກໍມີການຫົດສົງພະບາງ 3 ມື້ ເພິ່ນກໍເອົາເຂົ້າເກັບໄວ້ແລ້ວ. ຕາມຄວາມຄິດຂອງນັດເນາະ, ຫຼວງພະບາງຍັງເປັນເມືອງທີ່ໜ້າທ່ອງທ່ຽວຢູ່, ມັນເປັນເມືອງນ້ອຍ ແບບມັນສະດວກຫັ້ນນະ, ແລ້ວກໍມີສະເໜ່ຫຼາຍຢ່າງ. ຄັນເວົ້າເລື່ອງວັດທະນະທຳເນາະ, ມັນຈະມີວັດ ແລ້ວກໍມີປະເພນີຕັກບາດຕອນເຊົ້າຫັ້ນແດ່, ກໍມີຫຼາຍໆຢ່າງທີ່ແບບເຂົາເຈົ້າຍັງອະນຸລັກໄວ້ຫັ້ນນະ. ແລ້ວກໍຄວາມງາມເລື່ອງທຳມະຊາດກໍເປັນອີກຈຸດໜຶ່ງທີ່ດຶງດູດນັກທ່ອງທ່ຽວຫຼາຍ. ຄືແບບມັນຢູ່ໃນ valley ເນາະ, ມັນຈະອ້ອມຮອບໄປດ້ວຍພູເຂົາ ແລ້ວກໍແມ່ນ້ຳສອງສາຍ ຄືນ້ຳຂອງກັບນ້ຳຄານຫັ້ນນະ. ນີ້ຈະເປັນນ້ຳຄານ ນ້ຳຂອງໄຫຼໃສ່ກັນ. ປົກກະຕິນ້ຳຄານຈະມີສີອັນມໍລະກົດ, ນ້ຳຂອງຈະມີສີຂຸ້ນ. ຕອນລະດູແລ້ງເນາະ, ຕອນຝົນບໍ່ຕົກຈະເຫັນແຈ້ງເນາະວ່າ ນ້ຳມັນມີສອງສີ. ອັນນີ້ເຂົາເຈົ້າເອີ້ນວ່າປາກຫານເນາະ ແຕ່ວ່າຝົນຕົກນ້ຳຂຸ່ນກໍເລີຍໄປເປັນສີດຽວກັນເລີຍ. ອັນນີ້ເປັນສວນສາທາລະນະ ຫາກໍເປີດໃໝ່ອັນນີ້ ເປີດບໍ່ໄດ້ຮອດປີເທື່ອ ເພາະວ່າແຕ່ເກົ່າຫັ້ນມັນເປັນເຫວຄ່ອນຂ້າງເລິກ ຄືທຸກຄົນເຫັນນີ້ແຫຼະ ເປັນຈັ່ງຊີ້ ເຂົາເຈົ້າເອົາຊາຍເອົາດິນຖົມ ແລ້ວກໍກໍ່ເຮັດອັນບ່ອນຍ່າງຫຼິ້ນ ຖືວ່າງາມຢູ່ ເພາະວ່າແຕ່ລະປີເນາະ ເວລາຝົນຕົກຊີ້ ເວລານ້ຳຂຶ້ນ ນ້ຳມັນຈະເຊາະດິນອອກເທື່ອລະໜ້ອຍເທື່ອລະໜ້ອຍຫັ້ນນະ ເຂົາກໍເລີຍເຮັດຕັນເຈື່ອນໃສ່ນີ້ເລີຍ ສະດວກ. ຕົວນັ້ນຄົນຫຼວງພະບາງເອີ້ນດອນໝາກແຕງເນາະ ເພາະວ່າເຂົາເຈົ້າປູກໝາກແຕງ ແລ້ວຊ່ວງເດືອນ 5 ເດືອນນີ້ແຫຼະ ເຂົາເຈົ້າ ນັກທ່ອງທ່ຽວຈະຂ້າມໄປຟາກນັ້ນ ໄປກິນໝາກແຕງ ໄປກິນຫຍັງຫັ້ນນະ. ແຕ່ວ່າປີນີ້ຄືວ່າຫັ້ນແຫຼະ ຝົນຕົກມາກ່ອນລະດູ ແລ້ວມັນ ເຫັນບໍ່ ສ່ວນໜຶ່ງຂອງດອນກໍຖືກນ້ຳຖ້ວມໄປລະ. ຖ້າຝົນບໍ່ເຊົາອີກປະມານສອງສາມມື້ ຫາຍແລ້ວແຫຼະ. ໂອເຄທຸກຄົນ ດຽວກັບບ້ານກ່ອນເນາະ ຝົນຕົກ. ດຽວເຈີກັນໃໝ່ໃນຄລິບຕໍ່ໄປ. ບາຍບາຍ ຂອບໃຈເດີທີ່ຕິດຕາມ.